ຂໍໃຫ້ເຮົາມາໃຊ້ເວລາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ຄວາມເຊື່ອຂອງຢູດາອິດສະກາລິໂອດ. ດັ່ງທີ່ທ່ານຮູ້ດີແລ້ວວ່າ ຢູດາອິດສະກາລິໂອດແມ່ນໜຶ່ງໃນສາວົກ 12 ຄົນຂອງພະເຢຊູ. ເປັນຫຍັງຢູດາອິດສະກາລິໂອດ ໜຶ່ງໃນສາວົກ 12 ຄົນ ຈຶ່ງໄດ້ທໍລະຍົດພະເຢຊູ? ອີງຕາມການບັນທຶກທີ່ຂຽນໄວ້ໃນພະຄຳພີ, ຄວາມໂລບ ແລະ ຄວາມປາດຖະໜາຂອງລາວຕໍ່ວັດຖຸສິ່ງຂອງໄດ້ເຮັດໃຫ້ຕາຂອງລາວບອດຕໍ່ຄວາມຈິງ. ໃນທີ່ສຸດ, ພະເຢຊູໄດ້ຊົງພະຍານກ່ຽວກັບລາວວ່າ, ຄົນຜູ້ນີ້, ຖ້າລາວບໍ່ເກີດມາກໍຈະເປັນການດີກວ່າ. ບໍ່ແມ່ນວ່າວັດຖຸສິ່ງຂອງຈະຕ້ອງຂາດຫາຍໄປຈາກຊີວິດຂອງພວກເຮົາ, ແຕ່ຍ້ອນວັດຖຸສິ່ງຂອງ, ການກະທຳທີ່ໂງ່ຈ້າເຊັ່ນ ການປະຖິ້ມຄວາມເຊື່ອ, ການປະຖິ້ມຄວາມຈິງ ແລະ ແມ່ນແຕ່ການທໍລະຍົດພະເຈົ້າ ຈະຕ້ອງບໍ່ເກີດຂຶ້ນໃນຊີໂອນຢ່າງເດັດຂາດ. ຂໍໃຫ້ເຮົາມາເບິ່ງນຳກັນໃນ 1 ຕີໂມທີ ບົດທີ 6 ຂໍ້ທີ 7. ດ້ວຍວ່າພວກເຮົາບໍ່ໄດ້ເອົາສິ່ງໃດເຂົ້າມາໃນໂລກສັນໃດ, ພວກເຮົາກໍເອົາສິ່ງໃດອອກໄປຈາກໂລກບໍ່ໄດ້ສັນນັ້ນ. ເພາະສະນັ້ນ ແລະ ຖ້າພວກເຮົາມີອາຫານການກິນກັບເຄື່ອງນຸ່ງຫົ່ມ ກໍຄວນພໍແລ້ວສຳລັບພວກເຮົາ. ແຕ່ຄົນທີ່ຢາກລ່ຳລວຍກໍຕົກຢູ່ໃນເຄື່ອງຍົວະຍວນໃຈ, ເຂົາຈຶ່ງຖືກບ່ວງແຮ້ວຂອງບັນດາກິເລດຕັນຫາອັນໂງ່ງ່າວ ແລະ ເຮັດໃຫ້ເຈັບປວດ, ເຊິ່ງຈ່ອງຄົນເຫຼົ່ານັ້ນລົງສູ່ຄວາມວິນາດຈິບຫາຍ. ດ້ວຍວ່າຄວາມຮັກເງິນຄຳເປັນຮາກຂອງຄວາມຊົ່ວທຸກຢ່າງ, ບາງຄົນຢາກຮັ່ງມີສີສຸກຫຼາຍຈົນໄດ້ປະຖິ້ມຄວາມເຊື່ອ. ພະຄຳພີກ່າວວ່າມີຫຍັງເກີດຂຶ້ນກັບພວກເຂົາ? ມີຫຼາຍປັດໄຈທີ່ສາມາດນຳພາພວກເຮົາໃຫ້ປະຖິ້ມຄວາມເຊື່ອ. ຍ້ອນຄວາມປາດຖະໜາຢາກໄດ້ກຽດສັກສີທາງໂລກ, ບາງຄັ້ງຍ້ອນຄວາມໂລບໃນວັດຖຸສິ່ງຂອງ, ບາງຄັ້ງຍ້ອນບັນຫາທີ່ກ່ຽວຂ້ອງກັບເພດກົງກັນຂ້າມ ແລະ ນອກເໜືອໄປຈາກນີ້, ເລື່ອງອື່ນໆອີກນັບບໍ່ຖ້ວນກາຍເປັນອຸປະສັກ ແລະ ສິ່ງກີດຂວາງທີ່ກີດກັນການເຂົ້າສູ່ອານາຈັກສະຫວັນ. ພວກເຮົາສາມາດເວົ້າໄດ້ວ່າ ໃນກໍລະນີຂອງຢູດາອິດສະກາລິໂອດນັ້ນເປັນຍ້ອນເງິນ. ດ້ວຍວ່າຄວາມຮັກເງິນຄຳເປັນຮາກຂອງຄວາມຊົ່ວທຸກຢ່າງ, ບາງຄົນຢາກຮັ່ງມີສີສຸກຫຼາຍຈົນໄດ້ປະຖິ້ມຄວາມເຊື່ອ ແລ້ວກໍເປັນທຸກລະທົມໃຈຫຼາຍປະການ. ຖ້າຢ່າງນັ້ນ, ພວກເຮົາຕ້ອງເຮັດແນວໃດ? ຂໍໃຫ້ເຮົາເບິ່ງໃນຂໍ້ທີ 11. ແຕ່ເຈົ້າຜູ້ເປັນຄົນຂອງພະເຈົ້າຈົ່ງຫຼີກເວັ້ນຈາກສິ່ງເຫຼົ່ານັ້ນທັງໝົດ. ຈົ່ງໃຫ້ໃຈຂອງເຈົ້າຈົດຈ່ອຢູ່ທີ່ຄວາມຊອບທຳ, ຄວາມນັບຖືພະເຈົ້າຢ່າງຖືກຕ້ອງ, ຄວາມເຊື່ອ, ຄວາມຮັກ, ຄວາມອົດທົນ ແລະ ຄວາມອ່ອນສຸພາບ. ຈົ່ງສູ້ຈົນສຸດກຳລັງແຫ່ງຄວາມເຊື່ອ ແລະ ຍຶດເອົາຊີວິດອັນຕະຫຼອດໄປເປັນນິດ, ດ້ວຍວ່າພະເຈົ້າໄດ້ເອີ້ນເອົາເຈົ້າໃຫ້ມາເຖິງຊີວິດນີ້, ເມື່ອເຈົ້າໄດ້ປະກາດຕົນຮັບເຊື່ອຢ່າງໜັກແໜ້ນຕໍ່ໜ້າພິຍານຫຼາຍຄົນ. ນີ້ແມ່ນສິ່ງທີ່ພະຄຳພີໄດ້ກ່າວໄວ້. ແທ້ຈິງແລ້ວ, ພວກເຮົາຈະກັບຄືນສູ່ອານາຈັກສະຫວັນທີ່ນິລັນໄດ້ແນວໃດ? ພວກເຮົາຈະຢືນຢູ່ໂດຍບໍ່ມີມົນທິນ ແລະ ຕຳໜິຢູ່ຊ້ອງໜ້າພະເຈົ້າໄດ້ແນວໃດ? ຄວາມຄິດຂອງພວກເຮົາຄວນມຸ່ງໄປໃນທິດທາງນີ້ ບໍ່ແມ່ນບໍ? ບ່ອນໃດກໍຕາມທີ່ມີການສະເໜີຜົນປະໂຫຍດທາງດ້ານວັດຖຸ, ອາດຈະມີບາງກໍລະນີທີ່ໄດ້ມາໂດຍຜ່ານວິທີການທີ່ຖືກຕ້ອງ. ແຕ່ການຫຼໍ່ລວງນັບບໍ່ຖ້ວນທີ່ໄດ້ມາໂດຍຜ່ານທາງທີ່ບໍ່ຊອບທຳ ກໍສາມາດຖືກວາງໄວ້ຕໍ່ໜ້າພວກເຮົາໄດ້ເຊັ່ນກັນ. ຜ່ານຄຳເທດສະໜາໃນມື້ນີ້ທີ່ມີຫົວຂໍ້ວ່າ ຄວາມເຊື່ອຂອງຢູດາອິດສະກາລິໂອດ, ຂໍໃຫ້ພວກເຮົາພິຈາລະນາເບິ່ງວ່າ ເຖິງແມ່ນວ່າຢູດາເປັນໜຶ່ງໃນສາວົກ 12 ຄົນຂອງພະເຢຊູ, ແຕ່ແມ່ນຫຍັງທີ່ຢູ່ຄຽງຂ້າງລາວຢູ່ສະເໝີ? ຂໍໃຫ້ພວກເຮົາເບິ່ງໃນໂຢຮັນບົດທີ 12 ຂໍ້ທີ 1. ຫົກມື້ກ່ອນເທດສະການປາສະຄາ, ພະເຢຊູໄດ້ມາເຖິງບ້ານເບັດທານີ, ເຊິ່ງເປັນບ່ອນຢູ່ຂອງລາຊາໂລ ຜູ້ທີ່ພະອົງໄດ້ບັນດານໃຫ້ເປັນຄືນມາຈາກຕາຍ. ພວກເຂົາໄດ້ຈັດແຈງອາຫານລ້ຽງເປັນກຽດແກ່ພະອົງຢູ່ທີ່ນັ້ນ, ເຊິ່ງແມ່ນນາງມາທາເປັນຜູ້ຮັບໃຊ້ທີ່ໂຕະອາຫານ, ລາຊາໂລແມ່ນຜູ້ໜຶ່ງໃນພວກທີ່ນັ່ງຮ່ວມພາເຂົ້າກັບພະອົງ. ແລ້ວນາງມາລີກໍເອົານ້ຳມັນຫອມເຄິ່ງລິດເຊິ່ງມີລາຄາແພງ, ຖອກໃສ່ຕີນພະອົງ ແລະ ໃຊ້ຜົມຂອງຕົນເຊັດຕີນພະອົງຈົນທົ່ວທັງເຮືອນຫອມກຸ້ມດ້ວຍກິ່ນນ້ຳມັນຫອມນັ້ນ. ແຕ່ຢູດາອິດສະກາລິໂອດ ສາວົກຄົນໜຶ່ງຂອງພະອົງ ຜູ້ທີ່ຈະທໍລະຍົດຕໍ່ພະອົງໄດ້ກ່າວວ່າ, ເປັນຫຍັງຈຶ່ງບໍ່ຂາຍນ້ຳມັນຫອມນີ້ໃນລາຄາ 300 ຫຼຽນເງິນ ແລະ ເອົາເງິນແຈກໃຫ້ຄົນຍາກຈົນ? ການທີ່ລາວເວົ້າດັ່ງນີ້ບໍ່ແມ່ນວ່າລາວເປັນຫ່ວງໃຍນຳຄົນຍາກຈົນ, ແຕ່ລາວເປັນ ຄົນແບບໃດ? ໄດ້ມີກ່າວໄວ້ວ່າລາວເປັນຄົນຂີ້ລັກ. ລາວຖືຖົງເງິນ ແລະ ຍັກຍອກເອົາເງິນຈາກຖົງນັ້ນ. ລາວເປັນຄົນຂີ້ລັກທັງທາງຝ່າຍຈິດວິນຍານ ແລະ ທາງຝ່າຍກາຍ, ຜູ້ທີ່ໄດ້ເອົາມືຂອງຕົນໄປຈັບເຄື່ອງຖວາຍສັກສິດຂອງພະເຈົ້າ. ແຕ່ພະເຢຊູກ່າວວ່າ, ຊ່າງເທາະ, ປ່ອຍໃຫ້ນາງເກັບນ້ຳຫອມທີ່ນາງມີນີ້ສຳລັບມື້ຝັງສົບຂອງເຮົາ. ຢູດາບໍ່ໄດ້ເວົ້າເຊັ່ນນີ້ຍ້ອນຄວາມເປັນຫ່ວງຢ່າງແທ້ຈິງຕໍ່ຄົນຍາກຈົນ, ແຕ່ຍ້ອນວ່າຖ້ານ້ຳມັນຫອມລາຄາແພງນັ້ນຖືກຂາຍ ແລະ 300 ຫຼຽນເງິນຖືກນຳໄປໃສ່ໃນຖົງເງິນ, ກໍຈະມີໂອກາດຫຼາຍທີ່ຈະຍັກຍອກເອົາເງິນຈາກຖົງນັ້ນ. 돈께에 넣는다고 한다면 자신이 물질로서 유용할 수 있는 이와 같은 그 기회가 많이 생길 것인데 ເນື່ອງຈາກນ້ຳມັນຫອມບໍ່ໄດ້ຖືກຂາຍ, ແຕ່ໄດ້ຖອກລົງເພື່ອພະເຢຊູ, ລາວຈຶ່ງບໍ່ສາມາດທົນໄດ້. 이것을 이제 견디지를 못했던 것입니다. ໃນມື້ນີ້, ຂະນະທີ່ພວກທ່ານ ແລະ ຂ້າພະເຈົ້າພິຈາລະນາເຖິງຕຳແໜ່ງຂອງຢູດາອິດສະກາລີໂອດ, ຜູ້ທີ່ຮັບຜິດຊອບຖົງເງິນ, ພວກເຮົາເຫັນໄດ້ວ່າການຫຼໍ່ລວງເກີດຂຶ້ນຈາກໃສສະເໝີ. ມັນເກີດຂຶ້ນຈາກສິ່ງທີ່ຢູ່ໃກ້ຕົວສະເໝີ. ໃນກໍລະນີຂອງຢູດາອິດສະກາລີໂອດ, ລາວໄດ້ຮັບຄວາມໄວ້ວາງໃຈໃຫ້ດູແລຖົງເງິນ, ແຕ່ລາວກໍຍັງລັກເງິນຈາກຖົງນັ້ນຢູ່ເລື້ອຍໆ. ນັ້ນຄືເຫດຜົນທີ່ພະຄຳພີບັນຍາຍວ່າລາວເປັນຄົນຂີ້ລັກ, ບໍ່ແມ່ນບໍ? ໃນທີ່ສຸດ, ຢູດາອິດສະກາລີໂອດໄດ້ພົບວ່າຕົນເອງຢູ່ໃນທາງທີ່ບໍ່ໄດ້ນຳໄປສູ່ອານາຈັກສະຫວັນ, ແຕ່ໄປສູ່ນະຮົກອັນຊົ່ວນິລັນ. ການຫຼໍ່ລວງເກີດຂຶ້ນຈາກສິ່ງທີ່ຢູ່ໃກ້ຕົວເຮົາສະເໝີ. ດັ່ງທີ່ພວກເຮົາເຫັນໃນປະຫວັດສາດຂອງອາດາມ ແລະ ເອວາ, ເນື່ອງຈາກເອວາໄດ້ຢູ່ໃກ້ຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ນາງຈຶ່ງຕົກຢູ່ໃນການຫຼໍ່ລວງຂອງຊາຕານ. ນາງເຫັນວ່າຕົ້ນໄມ້ນັ້ນຊ່າງງາມແທ້ ແລະ ໝາກໄມ້ກໍເປັນຕາຢາກກິນອີ່ຫຼີ, ທັງຄິດວ່າຖ້າຕົນສະຫຼາດຂຶ້ນອີກກໍຄົງດີຍິ່ງ. ແທ້ຈິງແລ້ວ, ທຸກໆການຫຼໍ່ລວງແມ່ນເກີດຂຶ້ນຈາກສິ່ງທີ່ຢູ່ອ້ອມຂ້າງພວກເຮົາ. ຢ່າງໃດກໍຕາມ, ເມື່ອປະເຊີນກັບການຫຼໍ່ລວງດັ່ງກ່າວ, ຈຸດໝາຍປາຍທາງທີ່ນິລັນຂອງພວກເຮົາກໍຖືກຕັດສິນໃນທັນທີວ່າ ພວກເຮົາຈະເລືອກນະຮົກອັນຊົ່ວນິລັນ ຫຼື ອານາຈັກສະຫວັນ. ບັນດາທ່ານ, ບໍ່ມີຜົນໄດ້ຮັບໃດທີ່ບໍ່ມີສາເຫດແມ່ນບໍ່? ດັ່ງນັ້ນ, ພວກເຮົາທຸກຄົນຕ້ອງກາຍເປັນຜູ້ທີ່ປະຕິບັດຕາມພະຄຳ, ຄຳສັ່ງ, ພະບັນຍັດ ແລະ ກົດໝາຍຂອງພະເຈົ້າຢ່າງສັດຊື່, ເພື່ອວ່າພວກເຮົາທຸກຄົນຈະສາມາດໄປເຖິງອານາຈັກສະຫວັນໄດ້ໂດຍພະຄຸນຂອງພະອົງ. ຂໍໃຫ້ພວກເຮົາເບິ່ງໃນໂຢຮັນບົດທີ 13 ຂໍ້ທີ 21. ຫຼັງຈາກທີ່ພະເຢຊູກ່າວດັ່ງນັ້ນແລ້ວ, ພະອົງກໍວຸ່ນວາຍໃຈໜັກ ແລະ ກ່າວຢ່າງເປີດເຜີຍວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ມີຜູ້ໜຶ່ງໃນພວກທ່ານຈະທໍລະຍົດຕໍ່ເຮົາ. ພວກສາວົກແນມເບິ່ງໜ້າກັນ ແລະ ກັນຢ່າງງົງໄປໝົດ, ເພາະບໍ່ເຂົ້າໃຈວ່າພະອົງໝາຍເຖິງໃຜ. ມີຄົນໜຶ່ງໃນພວກສາວົກທີ່ພະອົງຮັກນັ່ງຕິດພະເຢຊູ. ຊີໂມນເປໂຕຄວັກລາວ ແລະ ເວົ້າວ່າ, ຖາມເພິ່ນເບິ່ງດູວ່າເພິ່ນກ່າວເຖິງໃຜ. ສະນັ້ນສາວົກຄົນນັ້ນທີ່ນັ່ງຕິດພະອົງຢູ່ຈຶ່ງຖາມພະອົງວ່າ, ນາຍເຈົ້າຂ້າແມ່ນໃຜ? ພະເຢຊູຕອບລາວວ່າ, ເຮົາຈະຈ້ຳອາຫານຕອນນີ້ຍື່ນໃຫ້ຜູ້ໃດກໍແມ່ນຜູ້ນັ້ນແຫຼະ. ສະນັ້ນພະອົງຈຶ່ງຈ້ຳອາຫານຕອນໜຶ່ງຍື່ນໃຫ້ຢູດາ ລູກຊາຍຂອງຊີໂມນອິດສະກາລີໂອດ. ພໍຢູດາກິນອາຫານນີ້ແລ້ວ ຊາຕານກໍເຂົ້າສິງລາວ. ພະເຢຊູບອກຢູດາວ່າ, ຈົ່ງຟ້າວເຮັດສິ່ງທີ່ເຈົ້າກຳລັງຈະເຮັດນັ້ນຊະ. ບໍ່ມີຜູ້ໃດທີ່ນັ່ງຮ່ວມໂຕະເຂົ້າໃຈວ່າເປັນຫຍັງພະອົງຈຶ່ງກ່າວແກ່ລາວຢ່າງນັ້ນ. ໃນທຳນອງດຽວກັນ, ເມື່ອບຸກຄົນໃດໜຶ່ງໂລບໃນເຄື່ອງຖວາຍທີ່ສັກສິດຂອງພະເຈົ້າຢູ່ສະເໝີ ແລະ ຍື່ນມືອັນຊົ່ວຮ້າຍໄປແຕະຕ້ອງ, ຜົນສຸດທ້າຍກໍຄືຊາຕານຈະເຂົ້າໄປໃນຈິດໃຈຂອງຜູ້ນັ້ນ. ຜ່ານບົດຮຽນຂອງຢູດາອິດສະກາລີໂອດ, ພວກເຮົາຕ້ອງຄິດໄຕ່ຕອງເຖິງຄຳເຕືອນຢູ່ສະເໝີວ່າ ພວກເຮົາຕ້ອງເປັນຜູ້ທີ່ຍຶດໝັ້ນຄວາມຫວັງຂອງພວກເຮົາໄວ້ໃນອານາຈັກຂອງພະເຈົ້າຢ່າງມີພະຄຸນ, ໂດຍຜ່ານຄວາມຊອບທຳ, ຄວາມເຫຼື້ອມໃສໃນພະເຈົ້າ ແລະ ຄວາມຈິງ. ໃນໂລກປັດຈຸບັນນີ້, ຫຼາຍຄົນກໍມີຄວາມໂລບຫຼາຍໃນວັດຖຸສິ່ງຂອງ. ຫຼາຍຄົນເຊື່ອວ່າເງິນແມ່ນກຸນແຈຫຼັກທີ່ສາມາດແກ້ໄຂທຸກບັນຫາໃນໂລກນີ້ໄດ້. ໃນຂະນະທີ່ສິ່ງນີ້ອາດຈະເປັນຄວາມຈິງໃນທຸກຍຸກທຸກສະໄໝ, ພະຄຳພີໄດ້ບອກພວກເຮົາວ່າ ໃນສະໄໝສຸດທ້າຍ, ແນວຄວາມຄິດດັ່ງກ່າວຈະມີອິດທິພົນຫຼາຍເປັນພິເສດ. ໃນຊ່ວງເວລາເຊັ່ນນີ້, ພວກເຮົາຕ້ອງສະແຫວງຫາຄວາມບໍລິສຸດ ແລະ ຄວາມເຫຼື້ອມໃສໃນພະເຈົ້າຫຼາຍຍິ່ງກວ່າ, ໂດຍຖາມຕົນເອງທຸກໆມື້ວ່າ ພະປະສົງຂອງພະເຈົ້າແມ່ນຫຍັງ? ແລ້ວຂໍຢ່າໃຫ້ພວກເຮົາກະທຳຄວາມໂງ່ຈ້າ ໂດຍການຖືກບັງຕາຈາກສິ່ງເລັກນ້ອຍຂອງໂລກນີ້ ຈົນເຮັດໃຫ້ສູນເສຍອານາຈັກສະຫວັນທີ່ນິລັນ. ຖ້າຢູດາອິສກາລີໂອດ ຜູ້ທີ່ຢູ່ຂ້າງພະເຢຊູໄດ້ຮັກສາຄວາມເຊື່ອຂອງຕົນໃຫ້ບໍລິສຸດ ແລະ ຊອບທຳຈົນເຖິງທີ່ສຸດເໝືອນດັ່ງເປໂຕ, ໂຢຮັນ ແລະ ຢາໂກໂບ, ລາວຈະມີຄວາມສຸກຫຼາຍສ່ຳໃດທີ່ໄດ້ຢູ່ກັບພະເຢຊູໃນອານາຈັກສະຫວັນໃນມື້ນີ້. ແຕ່ນິໄສທີ່ເສື່ອມຊາມຂອງລາວທີ່ມັກແຕະຕ້ອງເຄື່ອງຖວາຍທີ່ສັກສິດ ໄດ້ນຳພາລາວໄປສູ່ທາງທີ່ຊົ່ວຮ້າຍໃນການຂາຍພະເຢຊູເພື່ອ 30 ຫຼຽນເງິນ ແລະ ເລືອກເອົານະຮົກທີ່ນິລັນຢ່າງຫຼີກລ່ຽງບໍ່ໄດ້. ບັນດາທ່ານ, ພະເຈົ້າຊົງກ່າວວ່າ ມະນຸດຈະເກັບກ່ຽວສິ່ງທີ່ຕົນຫວ່ານລົງ. ໃນທີ່ສຸດ, ນີ້ແມ່ນຜົນໄດ້ຮັບຂອງຊີວິດປະຈຳວັນທີ່ຄວາມຄິດ, ຄວາມເຊື່ອ ແລະ ຈິດວິນຍານຂອງລາວບໍ່ສົມຄວນກັບອານາຈັກຂອງພະເຈົ້າ ບໍ່ແມ່ນບໍ? ພະຄຳພີໄດ້ມີກ່າວວ່າວິນຍານຫຍັງໄດ້ເຂົ້າສິງລາວ? ໂຢຮັນບົດທີ 13 ບອກພວກເຮົາວ່າ ຊາຕານກໍເຂົ້າສິງລາວ. ທັນທີທີ່ຊາຕານເຂົ້າສິງລາວ, ລາວໄດ້ຮ່ວມມືກັບຄົນຊົ່ວຜູ້ທີ່ຊອກຫາທາງຂ້າພະເຢຊູ. ຂໍໃຫ້ເຮົາມາເບິ່ງໃນມັດທາຍບົດທີ 26 ຂໍ້ທີ 12. ນາງໃຊ້ນ້ຳຫອມນີ້ທົດສົງຮ່າງກາຍຂອງເຮົາ ເພື່ອຕຽມການປົງສົບໃຫ້ເຮົາ. ບັດນີ້ເຮົາບອກພວກທ່ານຕາມຄວາມຈິງວ່າ, ທຸກບ່ອນທົ່ວໂລກທີ່ມີການປະກາດຂ່າວປະເສີດ, ສິ່ງທີ່ຍິງຜູ້ນີ້ໄດ້ເຮັດຈະເປັນທີ່ກ່າວກັນເພື່ອລະນຶກເຖິງນາງ. ຕໍ່ມາຜູ້ໜຶ່ງໃນພວກສາວົກ 12 ຄົນ ຄືຜູ້ທີ່ຊື່ວ່າຢູດາອິສກາລີໂອດ ກໍໄດ້ໄປຫາບັນດາຫົວໜ້າປະໂລຫິດ ແລະ ຖາມວ່າ, ຖ້າຜູ້ຂ້າມອບພະເຢຊູໃຫ້ພວກທ່ານ, ພວກທ່ານຈະໃຫ້ຜູ້ຂ້າຫຼາຍທໍ່ໃດ? ພວກເຂົາຈຶ່ງນັບເງິນ 30 ຫຼຽນມອບໃຫ້ລາວ. ຕັ້ງແຕ່ນັ້ນມາຢູດາກໍລໍຫາໂອກາດທີ່ຈະມອບພະເຢຊູໃຫ້ພວກເຂົາ. ດັ່ງເຊັ່ນນີ້, ຢູດາອິສກາລີໂອດໄດ້ເຂົ້າຮ່ວມກັບຜູ້ທີ່ໄດ້ຂັດຂວາງ ແລະ ໃສ່ຮ້າຍປ້າຍສີຂ່າວປະເສີດທີ່ພະເຢຊູໄດ້ປະກາດ ເພື່ອຄຶງພະເຢຊູທີ່ໄມ້ກາງແຂນ. 악한 어떤 그 영들이 결국 이 지상에서도 똑같은 미혹의 역사를 그대로 하는데 ພວກເຂົາແມ່ນບັນດາວິນຍານທີ່ຊົ່ວຮ້າຍຈາກສະຫວັນ ຜູ້ທີ່ສືບຕໍ່ເຮັດວຽກແຫ່ງການຫຼອກລວງຂອງພວກເຂົາຢູ່ໃນໂລກນີ້. ຂໍໃຫ້ເຮົາມາເບິ່ງໃນມັດທາຍບົດທີ 27 ຂໍ້ທີ 1. ມື້ຕໍ່ມາແຕ່ເຊົ້າໆ ພວກຫົວໜ້າປະໂລຫິດກັບພວກເຖົ້າແກ່ທຸກຄົນໄດ້ວາງແຜນເພື່ອຈະປະຫານພະເຢຊູ. ພວກເຂົາລ່າມໂສ້ພະອົງ ແລະ ນຳພະອົງໄປມອບໃຫ້ປີລາດຜູ້ປົກຄອງຊາວໂລມ. ເມື່ອຢູດາຄົນທໍລະຍົດໄດ້ຮູ້ວ່າພະເຢຊູຕ້ອງຖືກໂທດ, ລາວກໍກັບໃຈໃໝ່. ດັ່ງນັ້ນ, ລາວຈຶ່ງນຳເງິນ 30 ຫຼຽນໄປຄືນໃຫ້ພວກຫົວໜ້າປະໂລຫິດ ແລະ ພວກເຖົ້າແກ່. ຂ້ອຍຜິດໄປແລ້ວ, ໂດຍມອບຄົນບໍ່ມີຄວາມຜິດໃຫ້ເຖິງແກ່ຄວາມຕາຍ, ລາວເວົ້າ. ເລື່ອງນັ້ນບໍ່ໄດ້ກ່ຽວຂ້ອງກັບພວກເຮົາ, ພວກເຂົາຕອບລາວ, ແຕ່ແມ່ນເລື່ອງຂອງເຈົ້າຕ່າງຫາກ. ຢູດາຖິ້ມເງິນໄວ້ໃນພະວິຫານ ແລະ ອອກໜີ. ມີຄຳກ່າວວ່າລາວໄດ້ເຮັດຫຍັງ? ແລ້ວລາວກໍໄປຜູກຄໍຕາຍ. ພວກຫົວໜ້າປະໂລຫິດຈັບເອົາເງິນຫຼຽນຂຶ້ນມາ ແລະ ເວົ້າວ່າ, ນີ້ແມ່ນເງິນເລືອດ ແລະ ເປັນການຜິດພະບັນຍັດທີ່ພວກເຮົາຈະເອົາໄວ້ໃນຄັງຂອງວິຫານ. ຫຼັງຈາກປຶກສາຫາລືກັນເປັນທີ່ຕົກລົງແລ້ວ, ພວກເຂົາກໍເອົາເງິນນີ້ໄປຊື້ນາຂອງຊ່າງປັ້ນໝໍ້ ເພື່ອໃຫ້ເປັນບ່ອນຝັງສົບສຳລັບຄົນຕ່າງດ້າວ. ດັ່ງນັ້ນ ແລະ ນາທົ່ງນີ້ຈຶ່ງມີຊື່ວ່ານາເລືອດຈົນເຖິງທຸກມື້ນີ້. ໃນເຫດການທັງໝົດເຫຼົ່ານີ້ ກໍມີພະປະສົງຂອງພະເຈົ້າທີ່ຊົງເຮັດໃຫ້ຄຳທຳນາຍທີ່ໄດ້ບັນທຶກໄວ້ສຳເລັດ. ຂໍໃຫ້ພວກເຮົາສືບຕໍ່ເບິ່ງໃນຂໍ້ທີ 8. ດັ່ງນັ້ນ ແລະ ນາທົ່ງນີ້ຈຶ່ງມີຊື່ວ່ານາເລືອດຈົນເຖິງທຸກມື້ນີ້. ເຫດການນີ້ກໍເປັນຈິງຕາມທີ່ຜູ້ປະກາດພະຄຳເຢເຣມີຍາໄດ້ກ່າວໄວ້ວ່າ, ພວກເຂົາໄດ້ເອົາເງິນ 30 ຫຼຽນທີ່ປະຊາຊົນອິດສະຣາເອນຕົກລົງຈ່າຍໃຫ້ລາວ ແລະ ໃຊ້ເງິນນັ້ນເພື່ອຊື້ນາຂອງຊ່າງປັ້ນໝໍ້ ຕາມທີ່ພະຜູ້ເປັນເຈົ້າໄດ້ສັ່ງຂ້າພະອົງໄວ້. ທຸກໆການກະທຳທີ່ປະຕິບັດຢູ່ໃນໂລກນີ້ຈະຖືກຜູກມັດໃນແບບດຽວກັນໃນອານາຈັກສະຫວັນ. ຂໍໃຫ້ລອງຄິດເບິ່ງສິ່ງທີ່ນາງມາລີໄດ້ເຮັດຢູ່ໃນໂລກນີ້. ຖ້າທຽບໃສ່ກັບສະໄໝນີ້, ມັນເປັນນ້ຳມັນຫອມທີ່ມີລາຄາແພງຫຼາຍຈົນຕ້ອງໃຊ້ເງິນເດືອນຫຼາຍປີເພື່ອທີ່ຈະຊື້ມັນ. ແຕ່ເພື່ອພະເຢຊູແລ້ວ, ນາງບໍ່ໄດ້ຮູ້ສຶກເສຍດາຍມັນເລີຍ. ເມື່ອຢູດາອິສກາລີໂອດເຫັນດັ່ງນັ້ນ, ລາວກໍຮູ້ສຶກໂກດຮ້າຍຫຼາຍ ແລະ ເວົ້າວ່າ, ເປັນຫຍັງຈຶ່ງເຮັດໃນສິ່ງທີ່ສິ້ນເປືອງແບບນີ້? ໃນຂະນະທີ່ພວກເຮົາຄິດໄຕ່ຕອງເຖິງເລື່ອງນີ້, ນາງມາລີໄດ້ເຮັດແບບນີ້ ເພາະນາງບໍ່ໄດ້ເສຍດາຍນ້ຳມັນຫອມນັ້ນບໍ? ແຕ່ເປັນຍ້ອນວ່ານາງຖືວ່າແມ່ນໃຜລ້ຳຄ່າຫຼາຍກວ່າສິ່ງນັ້ນ. ເນື່ອງຈາກພະເຢຊູຊົງລ້ຳຄ່າຫຼາຍກວ່າສິ່ງນັ້ນສຳລັບນາງ, ນາງຈຶ່ງໄດ້ເຂົ້າໃຈໃນເລື່ອງນີ້ ແລະ ກະທຳເຊັ່ນນັ້ນ. ແຕ່ຢູດາອິສກາລີໂອດໄດ້ໃຫ້ຄຸນຄ່າແກ່ນ້ຳມັນຫອມຫຼາຍກວ່າພະເຢຊູດ້ວຍຄວາມໂງ່ຈ້າຂອງລາວ. ດ້ວຍເຫດນີ້, ຈິດໃຈທີ່ຊົ່ວຮ້າຍຂອງລາວຈຶ່ງເຕີບໃຫຍ່ຂຶ້ນ ແລະ ເນົ່າເປື່ອຍຈົນຊາຕານໄດ້ເຂົ້າສິງລາວ. ຢູດາໄດ້ທໍລະຍົດພະເຢຊູໃຫ້ຖືກຄຶງທີ່ໄມ້ກາງແຂນ, ແຕ່ລາວໄດ້ຮັບຜົນຫຍັງ? ລາວໄດ້ພົບກັບໂສກນາດຕະກຳໃນການຜູກຄໍຕາຍໂດຍບໍ່ໄດ້ໃຊ້ເງິນ 30 ຫຼຽນທີ່ລາວໄດ້ຮັບມາເລີຍ. ກໍລະນີເຊັ່ນນີ້ຍັງໄດ້ປາກົດຢູ່ໃນຄຳທຳນາຍໃນສະໄໝຂອງດາວິດ, ຜູ້ທີ່ເປັນສັນຍາລັກເຖິງພະຄຣິດເຊັ່ນກັນ. ຂໍໃຫ້ພວກເຮົາພິຈາລະນາເບິ່ງເຫດການນີ້ນຳກັນໃນ 2 ຊາມູເອນ ບົດທີ 17. ຂໍໃຫ້ເຮົາມາເບິ່ງຂໍ້ທີ 22 ນຳກັນ. ດັ່ງນັ້ນກະສັດດາວິດກັບພັກພວກຂອງເພິ່ນຈຶ່ງພາກັນຂ້າມແມ່ນ້ຳຍໍແດນ. ແລ້ວພໍເຖິງມື້ເຊົ້າມາທຸກຄົນກໍຂ້າມໄປໄດ້ໝົດ. ເມື່ອອາຮີໂຕເຟນເຫັນວ່າກະສັດບໍ່ໄດ້ເຮັດຕາມຄຳແນະນຳຂອງຕົນ, ອາຮີໂຕເຟນເປັນທີ່ປຶກສາຂອງກະສັດດາວິດ. ເຖິງຢ່າງໃດກໍຕາມ, ເມື່ອດາວິດຕົກຢູ່ໃນຄວາມທຸກຍາກລຳບາກຢ່າງໜັກ, ອາຮີໂຕເຟນໄດ້ທໍລະຍົດລາວ ແລະ ຢືນຢູ່ຂ້າງສັດຕູຂອງລາວ, ໂດຍໃຫ້ຄຳແນະນຳແກ່ພວກເຂົາ, ແຕ່ພະເຈົ້າໄດ້ຊົງແຊກແຊງ ເພື່ອບໍ່ໃຫ້ຄຳແນະນຳຂອງອາຮີໂຕເຟນຖືກຍອມຮັບ. 아히도벨의 모사가 용납되지 않도록끔 하나님께서 조정을 해놓으셨습니다. ພວກເຂົາຖືກຊັກຊວນໃຫ້ຟັງຊາຍຄົນໜຶ່ງຊື່ວ່າຮູຊາຍແທນທີ່ຈະເປັນອາຮີໂຕເຟນ. 그 말을 듣게 된 그 내용을 통해서 ລາວກໍຂີ່ລົດກັບສູ່ບ້ານເມືອງຂອງຕົນ. ເມື່ອຈັດການກັບທຸລະກິດໃນຄອບຄົວຮຽບຮ້ອຍແລ້ວ, ລາວກໍຜູກຄໍຕາຍ. ສົບຂອງລາວໄດ້ຖືກຝັງໄວ້ຢູ່ໃນອຸບມົງປະຈຳຄອບຄົວ. ອາຮີໂຕເຟນໄດ້ຢູ່ໃກ້ຊິດກັບດາວິດ, ດັ່ງທີ່ຢູດາອິດສະກາລີໂອດໄດ້ຢູ່ໃກ້ຊິດກັບພະເຢຊູ. ອາຮີໂຕເຟນໄດ້ຢືນຢູ່ຝ່າຍສັດຕູຂອງດາວິດ ແລະ ວາງແຜນການຕໍ່ຕ້ານລາວ. ແຕ່ເມື່ອຄຳແນະນຳຂອງລາວຖືກປະຕິເສດ, ໃນທີ່ສຸດລາວກໍກັບໄປບ້ານເກີດຂອງຕົນ ແລະ ຜູກຄໍຕາຍ. ໂດຍຜ່ານສິ່ງນີ້, ພວກເຮົາສາມາດເຫັນໄດ້ຈາກຄຳທຳນາຍໃນພະຄຳພີວ່າ, ດາວິດເປັນສັນຍາລັກເຖິງພະເຢຊູ ແລະ ອາຮີໂຕເຟນເປັນສັນຍາລັກເຖິງຢູດາອິດສະກາລີໂອດ. 살필 수 있는 이와 같은 부분이라고 볼 수 있겠습니다. ດາວິດ ແລະ ພະເຢຊູ, ອາຮີໂຕເຟນ ແລະ ຢູດາອິດສະກາລີໂອດ. ໃນທີ່ນີ້, ພວກເຮົາສາມາດຢືນຢັນອີກເທື່ອໜຶ່ງວ່າ, ຄຳທຳນາຍທັງໝົດຂອງພັນທະສັນຍາເດີມໄດ້ຖືກເຮັດໃຫ້ສຳເລັດໃນພັນທະສັນຍາໃໝ່. 확인할 수가 있겠는데요. ແລ້ວທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ຈະເປັນແນວໃດ? ສິ່ງເຫຼົ່ານັ້ນກໍຈະສຳເລັດໃນສະຫວັນເຊັ່ນກັນ. 그대로 이루어지기 때문에 ເນື່ອງຈາກທຸກສິ່ງທຸກຢ່າງຈະສຳເລັດຕາມນັ້ນ, ພວກເຮົາຕ້ອງກັບໃຈໂດຍໄວ ແລະ ຫັນໜີຈາກຄຳເວົ້າ ຫຼື ການກະທຳໃດໜຶ່ງທີ່ບໍ່ໄດ້ຖວາຍພະກຽດແດ່ພະເຈົ້າໃນຊີວິດແຫ່ງຄວາມເຊື່ອຂອງພວກເຮົາ, ເພື່ອທີ່ພວກເຮົາຈະດຳລົງຊີວິດຕາມພະປະສົງທີ່ພະເຈົ້າຊົງພໍໃຈ. 기뻐하시는 뜻 가운데 행할 수 있는 우리가 되어야 되겠습니다. ໃນປັດຈຸບັນນີ້, ພວກເຮົາອາດຈະບໍ່ເຂົ້າໃຈທຸກຢ່າງຢ່າງຄົບຖ້ວນ, ແຕ່ໃນມື້ສຸດທ້າຍທີ່ພະເຈົ້າຈະຊົງຕັດສິນທຸກຄົນຕາມການກະທຳຂອງພວກເຂົາ, ພະອົງຈະຊົງຈັດວາງທຸກສິ່ງທຸກຢ່າງໃຫ້ເປັນລະບຽບຮຽບຮ້ອຍ. 정리하시게 될 것입니다. ດັ່ງນັ້ນ, ພວກເຮົາບັນດາລູກແຫ່ງຊີໂອນຕ້ອງບໍ່ສູນເສຍຈິດໃຈແຫ່ງຄວາມຂອບພະຄຸນ ແລະ ຕ້ອງຕິດຕາມພະອົງຢ່າງສັດຊື່ຈົນເຖິງທີ່ສຸດ, ບໍ່ວ່າພະອົງຈະຊົງນຳພາພວກເຮົາໄປສູ່ບ່ອນໃດກໍຕາມ, ແມ່ນບໍ່? ຂໍໃຫ້ພິຈາລະນາຢ່າງຮອບຄອບວ່າ ຜູ້ຄົນໄດ້ຮັບໃຊ້ພະເຈົ້າແນວໃດ ເມື່ອພະອົງໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງຄືນາຍຮ້ອຍທະຫານໄດ້ປະຕິບັດຕໍ່ພະອົງແນວໃດ, ສັກຄາຍໄດ້ຕ້ອນຮັບພະອົງແນວໃດ ແລະ ນາງມາລີໄດ້ຮັບໃຊ້ພະອົງດ້ວຍຈິດໃຈແບບໃດ. 하나님을 어떤 마음으로 이렇게 대했는지를 잘 바라보시게 되면 ຜູ້ທີ່ໄດ້ກະທຳໃນລັກສະນະນີ້ໃນໂລກນີ້ໄດ້ຖືກກຳນົດໄວ້ສຳລັບອານາຈັກສະຫວັນ, ເພາະວ່າພວກເຂົາເປັນຜູ້ທີ່ຈະກະທຳໃນແບບດຽວກັນໃນສະຫວັນ. ໃນທາງກົງກັນຂ້າມ, ຜູ້ຄົນດັ່ງເຊັ່ນຢູດາອິດສະກາລີໂອດກໍຈະປະຕິບັດໃນແບບດຽວກັນ, ແມ່ນແຕ່ຢູ່ໃນສະຫວັນ, ເຊິ່ງເປັນເຫດຜົນທີ່ພະເຈົ້າຊົງສັງເກດເບິ່ງການກະທຳທັງໝົດຂອງພວກເຂົາຢູ່ໃນໂລກນີ້. ນີ້ແມ່ນຫຼັກການດຽວກັນກັບຕອນທີ່ພະເຈົ້າໄດ້ຊົງກວດສອບ ແລະ ເບິ່ງຊາວອິດສະຣາເອນລ່ວງໜ້າໃນລະຫວ່າງ 40 ປີໃນຖິ່ນແຫ້ງແລ້ງກັນດານ ກ່ຽວກັບສິ່ງຕ່າງໆທີ່ພວກເຂົາຈະຕ້ອງເຮັດເມື່ອພວກເຂົາເຂົ້າໄປໃນດິນແດນການາອານ. ດັ່ງນັ້ນ, ນັບຕັ້ງແຕ່ມື້ນີ້ເປັນຕົ້ນໄປ, ດ້ວຍຈິດໃຈ ແລະ ຈິດວິນຍານໃໝ່, ຂໍໃຫ້ພວກເຮົາທຸກຄົນຕັ້ງໃຈທີ່ຈະດຳເນີນໃນພະວິນຍານບໍລິສຸດ ແລະ ດຳລົງຊີວິດຕາມພະປະສົງຂອງພະວິນຍານບໍລິສຸດ. ບັດນີ້, ໃນຂະນະທີ່ພວກເຮົາຮູ້ດີວ່າດາວິດເປັນສັນຍາລັກເຖິງພະເຢຊູ, ຂໍໃຫ້ພວກເຮົາເບິ່ງໃນເຢເຣມີຍາບົດທີ 30 ຂໍ້ທີ 9. 9절의 말씀 보겠습니다. ແຕ່ພວກເຂົາກັບຈະຮັບໃຊ້ເຮົາ ຄືພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຂົາ ແລະ ຮັບໃຊ້ເຊື້ອສາຍຂອງດາວິດ ຜູ້ທີ່ເຮົາຈະມອບອຳນາດໃຫ້ເປັນກະສັດຂອງພວກເຂົາ. ແລ້ວດາວິດແຫ່ງຄຳທຳນາຍຜູ້ນີ້ໃນທີ່ສຸດແລ້ວໝາຍເຖິງໃຜໃນພັນທະສັນຍາໃໝ່? ພວກເຮົາທຸກຄົນໄດ້ຮຽນຮູ້ແລ້ວວ່າດາວິດເປັນສັນຍາລັກເຖິງພະເຢຊູ. ແລ້ວເຊັ່ນດຽວກັບທີ່ອາຮີໂຕເຟນຢູ່ຄຽງຂ້າງດາວິດ, ໃຜຢູ່ຄຽງຂ້າງພະເຢຊູ? 누가 있었습니까? ແມ່ນຢູດາອິດສະກາລີໂອດ. ຂໍໃຫ້ພວກເຮົາເບິ່ງໃນໂຢຮັນບົດທີ 13 ຂໍ້ທີ 7. ພະເຢຊູຕອບລາວວ່າ, ເຈົ້າບໍ່ເຂົ້າໃຈໃນສິ່ງທີ່ເຮົາກຳລັງເຮັດຢູ່ດຽວນີ້. ຕອນນີ້ເຈົ້າບໍ່ເຂົ້າໃຈວ່າເປັນຫຍັງເຮົາຈຶ່ງເຮັດສິ່ງນີ້. ແຕ່ຈະເກີດຫຍັງຂຶ້ນ? ເຈົ້າຈະເຂົ້າໃຈຕາມພາຍຫຼັງ. ເປໂຕຕອບວ່າ, ຜູ້ຂ້າຈະບໍ່ໃຫ້ທ່ານລ້າງຕີນຜູ້ຂ້າຈັກເທື່ອ. ຖ້າເຮົາບໍ່ລ້າງຕີນເຈົ້າ, ພະເຢຊູຕອບ, ເຈົ້າກໍຈະບໍ່ໄດ້ເປັນສາວົກຂອງເຮົາອີກຕໍ່ໄປ. ຊີໂມນເປໂຕຕອບພະອົງວ່າ, ຄັນຊັ້ນນາຍເຈົ້າຂ້າ ຢ່າສູ່ລ້າງແຕ່ຕີນ, ລ້າງທັງມື ແລະ ຫົວຂອງຜູ້ຂ້ານຳດ້ວຍ. ພະເຢຊູກ່າວຕໍ່ເປໂຕວ່າ, ຜູ້ທີ່ໄດ້ອາບນ້ຳແລ້ວກໍສະອາດທັງຕົວ, ບໍ່ຈຳເປັນຕ້ອງລ້າງຕົວອີກ, ລ້າງແຕ່ຕີນເທົ່ານັ້ນກໍພໍ. ພວກທ່ານທຸກຄົນເປັນຄົນສະອາດແລ້ວ, ແຕ່ບໍ່ແມ່ນໝົດທຸກຄົນ. ພະອົງຮູ້ແລ້ວວ່າແມ່ນໃຜຈະທໍລະຍົດຕໍ່ພະອົງ. ດັ່ງນັ້ນ, ພະອົງໄດ້ຊົງກ່າວວ່າແນວໃດ? ລາວເປັນຄົນຂີ້ລັກ ແລະ ເປັນມານຮ້າຍ. ພະເຢຊູຊົງຮູ້ແລ້ວວ່າແມ່ນໃຜຈະທໍລະຍົດພະອົງ. ສະນັ້ນພະອົງຈຶ່ງກ່າວວ່າ, ພວກທ່ານທຸກຄົນເປັນຄົນສະອາດແລ້ວ, ແຕ່ບໍ່ແມ່ນໝົດທຸກຄົນ. ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 17 ຂໍ້ທີ 12. ເມື່ອລູກຍັງຢູ່ກັບພວກເຂົານັ້ນ, ລູກກໍໄດ້ປົກປັກຮັກສາພວກເຂົາໄວ້ ໂດຍລິດອຳນາດແຫ່ງນາມຂອງພະອົງ, ຄືນາມທີ່ພະອົງໄດ້ໃຫ້ແກ່ລູກນັ້ນ. ລູກໄດ້ປົກປ້ອງພວກເຂົາໄວ້ ແລະ ບໍ່ມີຜູ້ໃດໃນພວກເຂົາໄດ້ເສຍໄປ, ເວັ້ນໄວ້ແຕ່ຜູ້ທີ່ຖືກໝາຍໄວ້ສຳລັບຄວາມຈິບຫາຍ, ເພື່ອຈະໄດ້ເປັນຈິງຕາມທີ່ມີຂຽນໄວ້ໃນພະຄຳພີ. ພະຄຳເຫຼົ່ານີ້ໝາຍເຖິງໃຜ? ໃນທີ່ສຸດ, ພະຄຳເຫຼົ່ານີ້ໝາຍເຖິງຢູດາອິດສະກາລີໂອດ. ເຖິງຢ່າງໃດກໍຕາມ, ເຖິງແມ່ນວ່າຊົງຮູ້ຈັກເລື່ອງນີ້, ແຕ່ພະເຢຊູກໍຍັງຊົງພາຢູດາອິດສະກາລີໂອດໄປນຳກັນກັບພະອົງ ແລະ ຢູ່ນຳກັນຈົນເຖິງທີ່ສຸດ. ຂໍໃຫ້ເຮົາມາເບິ່ງໃນມາລາໂກບົດທີ 14 ຂໍ້ທີ 20. ພະເຢຊູຕອບວ່າ, ຈະແມ່ນຄົນໜຶ່ງໃນພວກທ່ານ 12 ຄົນນີ້ ແລະ ຄືຜູ້ທີ່ຈ້ຳຮ່ວມຊາມດຽວກັນກັບເຮົາ. ບຸດມະນຸດຈະຕາຍຕາມທີ່ມີຂຽນໄວ້ໃນພະຄຳພີ, ແຕ່ເຄາະຮ້າຍນັກຈະຕົກຖືກຜູ້ທີ່ມອບບຸດມະນຸດໄວ້. ຄົນຜູ້ນີ້ຖ້າບໍ່ເກີດມາກໍຈະເປັນແນວໃດສຳລັບລາວ? ກໍຈະເປັນການດີກວ່າ. ນີ້ແມ່ນມຸມມອງທີ່ພະເຢຊູຊົງເບິ່ງຢູດາອິດສະກາລີໂອດ. ລາວມີຈຸດອ່ອນຕໍ່ວັດຖຸສິ່ງຂອງຫຼາຍກວ່າສິ່ງອື່ນໃດ ແລະ ແນວຄວາມຄິດທີ່ໃຫ້ຄວາມສຳຄັນກັບເງິນຫຼາຍກວ່າພະເຈົ້າໄດ້ນຳພາລາວໃຫ້ກາຍເປັນຜູ້ທີ່ຂາຍພະເຢຊູເພື່ອແລກກັບເງິນ 30 ຫຼຽນໃນທີ່ສຸດ. ດຽວນີ້ພວກເຮົາກຳລັງພິຈາລະນາເບິ່ງການບັນທຶກຂອງຜູ້ໜຶ່ງທີ່ຢືນຢູ່ແຖວໜ້າຂອງການກະທຳທີ່ຊົ່ວຮ້າຍດັ່ງກ່າວທີ່ໄດ້ເກີດຂຶ້ນເມື່ອ 2000 ປີກ່ອນໃນສະໄໝຂອງພະເຢຊູ. ຖ້າມັນຂຶ້ນກັບພວກທ່ານ, ພວກທ່ານຈະຍອມຮັບຄົນປະເພດໃດເຂົ້າໄປໃນອານາຈັກສະຫວັນ ແລະ ຈະກີດກັນບໍ່ໃຫ້ໃຜເຂົ້າໄປ? ພວກທ່ານຈະເຮັດແນວໃດຖ້າມີໂຈນທີ່ໂຫດຮ້າຍມາເຄາະປະຕູເຮືອນຂອງພວກທ່ານ ແລະ ຮຽກຮ້ອງວ່າ, ເປີດປະຕູ, ຂ້ອຍກຳລັງຈະເຂົ້າໄປ? ພວກທ່ານຈະເຮັດແນວໃດຖ້າຄົນຂີ້ລັກ ຫຼື ຄົນທີ່ຜິດສິນທຳທາງເພດເຮັດເຊັ່ນນັ້ນ? ແນ່ນອນວ່າພວກທ່ານຈະບໍ່ເປີດປະຕູ. ປະຕູແຫ່ງສະຫວັນກໍເຊັ່ນດຽວກັນ. ສິ່ງທີ່ໄດ້ເຮັດຢູ່ໃນໂລກນີ້ກໍຈະສຳເລັດຢູ່ໃນສະຫວັນໃນແບບດຽວກັນ. ດັ່ງນັ້ນ, ຕຳແໜ່ງ ແລະ ຖານະທີ່ພວກເຮົາປາດຖະໜາຢາກມີຢູ່ໃນສະຫວັນ ສ່ວນໃຫຍ່ແມ່ນຖືກກຳນົດໂດຍຊີວິດຂອງພວກເຮົາໃນໂລກນີ້. ນີ້ແມ່ນເຫດຜົນທີ່ພວກເຮົາຕ້ອງດຳເນີນຊີວິດແຫ່ງຄວາມເຊື່ອຢ່າງຖືກຕ້ອງ. ກ່ອນທີ່ຈະສຸມໃສ່ຊີວິດໃນດິນແດນການາອານ, ຖ້າພວກເຮົາພິຈາລະນາກ່ອນວ່າຈະດຳເນີນຊີວິດຢູ່ໃນຖິ່ນແຫ້ງແລ້ງກັນດານແນວໃດ, ບໍ່ວ່າພວກເຮົາຈະປະເຊີນກັບຄວາມຫຍຸ້ງຍາກໃດກໍຕາມ, ພວກເຮົາກໍຈະຂອບພະຄຸນພະເຈົ້າ. ຖ້າຄົນໜຶ່ງຍ່າງໄປໃນທາງຖິ່ນແຫ້ງແລ້ງກັນດານ 40 ປີໂດຍບໍ່ລືມພະເຈົ້າ ແລະ ຖວາຍພະກຽດແກ່ພະອົງ, ລາວຈະສາມາດເຂົ້າສູ່ດິນແດນການາອານໄດ້ຢ່າງແນ່ນອນ. ໂຢຊວຍ ແລະ ກາເລັບເປັນບຸກຄົນດັ່ງເຊັ່ນນີ້ບໍ່ແມ່ນບໍ? ນີ້ແມ່ນຍ້ອນວ່າພະເຈົ້າຊົງຮູ້ວ່າຄົນເຊັ່ນນັ້ນຈະຖວາຍພະກຽດແກ່ພະອົງ ເຖິງແມ່ນວ່າຫຼັງຈາກທີ່ໄດ້ເຂົ້າໄປໃນດິນແດນການາອານແລ້ວກໍຕາມ. ລອງພິຈາລະນາເບິ່ງຜູ້ທີ່ໄດ້ຕໍ່ຕ້ານພະເຈົ້າ, ຈົ່ມຮ້າຍ ແລະ ຕໍ່ວ່າຢູ່ໃນໂລກນີ້ທີ່ເປັນພຽງແຕ່ການລອກແບບ ແລະ ເງົາ. ພວກເຂົາບໍ່ໄດ້ສະແດງຄວາມຂອບພະຄຸນ, ປະຖິ້ມພະຄຸນຂອງພະອົງຄືກັບເກີບທີ່ສວມໃສ່ຈົນຂາດ ແລະ ປະຕິບັດຕໍ່ຄວາມຈິງຄືກັບວ່າມັນເປັນເລື່ອງເລັກນ້ອຍ. ຖ້າຄົນເຊັ່ນນັ້ນໄດ້ຮັບອະນຸຍາດໃຫ້ເຂົ້າສູ່ອານາຈັກສະຫວັນ, ພວກເຂົາຈະນຳມາພຽງແຕ່ຄວາມວຸ່ນວາຍເທົ່ານັ້ນ. ສະນັ້ນ, ພະເຈົ້າໄດ້ຊົງກ່າວວ່າແນວໃດ? ຂໍໃຫ້ພວກເຮົາມາເບິ່ງໃນພະນິມິດບົດທີ 21 ຂໍ້ທີ 23. ຢູ່ໃນນະຄອນນີ້ບໍ່ຕ້ອງການດວງອາທິດ ຫຼື ດວງເດືອນສ່ອງແສງ, ເພາະວ່າສະຫງ່າລາສີຂອງພະເຈົ້າໄດ້ສ່ອງແສງເທິງນະຄອນນີ້ ແລະ ລູກແກະພະເຈົ້າກໍເປັນໂຄມໄຟຂອງນະຄອນນີ້. ຊົນຊາດທັງໝົດໃນໂລກຈະທ່ຽວໄປມາຢູ່ທ່າມກາງແສງແຈ້ງນີ້ ແລະ ບັນດາກະສັດໃນໂລກຈະນຳສະຫງ່າລາສີຂອງຕົນເຂົ້າໄປໃນນະຄອນນັ້ນ. ປະຕູນະຄອນຈະເປີດຢູ່ຕະຫຼອດມື້, ຈະບໍ່ຖືກປິດຈັກເທື່ອ, ເພາະວ່າໃນທີ່ນັ້ນບໍ່ມີກາງຄືນ. ຄວາມຍິ່ງໃຫຍ່ ແລະ ຄວາມຮັ່ງມີຂອງຊົນຊາດທັງຫຼາຍຈະຖືກນຳເຂົ້າມາສູ່ນະຄອນນີ້. ແຕ່ສິ່ງທີ່ເປັນມົນທິນ ຫຼື ຄົນທີ່ເຮັດໃນສິ່ງທີ່ອັບອາຍ ຫຼື ຄົນຂີ້ຕົວະ ຈະເຂົ້າໄປໃນນະຄອນນີ້ບໍ່ໄດ້. ມີແຕ່ພວກທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດເທົ່ານັ້ນຈະເຂົ້າໄປໃນນະຄອນນີ້ໄດ້. ສະຫວັນເປັນຂອງຄົນປະເພດນີ້. ນີ້ແມ່ນເຫດຜົນທີ່ພະເຈົ້າຊົງຕຳໜິຄົນອື່ນໆ ໂດຍຊົງກ່າວວ່າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍ. ເຫດຜົນທີ່ພະອົງຊົງຂັບໄລ່ພວກເຂົາອອກໄປນັ້ນກໍຄື, ຖ້າພວກເຂົາໄດ້ເຂົ້າໄປໃນສະຫວັນ, ພວກເຂົາກໍຈະບໍ່ເຊື່ອຟັງຄຳສັ່ງຂອງພະເຈົ້າຢ່າງແນ່ນອນ, ກະທຳການທີ່ຜິດກົດໝາຍ ແລະ ທຳລາຍພະບັນຍັດ, ລະບຽບການ ແລະ ກົດໝາຍຂອງພະອົງ. ອານາຈັກສະຫວັນຈະຕ້ອງບໍ່ກາຍເປັນສະຖານທີ່ແບບນັ້ນອີກຕໍ່ໄປ. ດັ່ງນັ້ນ, ອານາຈັກສະຫວັນຈະບໍ່ແມ່ນສະຖານທີ່ທີ່ຄົນເຊັ່ນນັ້ນສາມາດເຂົ້າໄປໄດ້. ນັ້ນແມ່ນສຳລັບຜູ້ທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດຂອງລູກແກະ, ຜູ້ທີ່ຮູ້ວິທີຕິດຕາມລູກແກະດ້ວຍຈິດໃຈທີ່ຊົມຊື່ນຍິນດີ ແລະ ຂອບພະຄຸນ, ບໍ່ວ່າພະອົງຈະຊົງນຳພາໄປບ່ອນໃດກໍຕາມ. ຜູ້ທີ່ປະຕິບັດຕາມຄຳສັ່ງຂອງພະເຈົ້າ ແລະ ຄວາມເຊື່ອໃນພະເຈົ້າດ້ວຍຈິດໃຈທີ່ເຫຼື້ອມໃສໃນພະເຈົ້າ ແລະ ຜູ້ທີ່ຢູ່ກັບພະອົງຈົນເຖິງທີ່ສຸດ. ນີ້ແມ່ນຍ້ອນວ່າລັກສະນະນິໄສທີ່ພວກເຂົາໄດ້ສ້າງຂຶ້ນຢູ່ໃນໂລກນີ້ຈະສືບຕໍ່ຢູ່ກັບພວກເຂົາໃນສະຫວັນ. ນີ້ຈຶ່ງເປັນເຫດຜົນທີ່ພະຄຳພີໄດ້ບັນທຶກຄຳສັ່ງສອນເຫຼົ່ານີ້ໄວ້ວ່າ, ຂໍໃຫ້ພວກເຮົາດຳເນີນຊີວິດແຫ່ງຄວາມເຊື່ອຢ່າງຖືກຕ້ອງ ແລະ ໃນຂະນະທີ່ພວກເຮົາເດີນທາງໄປສູ່ອານາຈັກສະຫວັນ, ຂໍໃຫ້ພວກເຮົາມັກພໍຄວນ, ຮູ້ຈັກບັງຄັບຕົນ, ອົດທົນ, ອົດກັ້ນ, ຮັກເຊິ່ງກັນແລະກັນ ແລະ ເປັນນ້ຳໜຶ່ງໃຈດຽວກັນໃນຄວາມຮັກ ແລະ ຄວາມປອງດອງ. 이렇게 하면서 천국으로 가자는 이와 같은 그 가르침이 성경에 그래서 기록되어 있는 겁니다. ນີ້ຈຶ່ງເປັນເຫດຜົນທີ່ພະຄຳພີກ່າວວ່າ, ຜູ້ທີ່ສາມາດເຂົ້າສູ່ອານາຈັກສະຫວັນໄດ້ ບໍ່ແມ່ນຜູ້ກໍ່ຄວາມວຸ່ນວາຍ, ແຕ່ແມ່ນຜູ້ສ້າງສັນຕິພາບ. ພວກເຮົາທຸກຄົນຕ້ອງຮຽນຮູ້ທີ່ຈະກາຍເປັນຜູ້ທີ່ສາມາດສ້າງສັນຕິພາບໄດ້. ພວກເຮົາຕ້ອງບໍ່ກາຍເປັນຜູ້ກໍ່ບັນຫາຄືກັບຢູດາອິດສະກາລິໂອດ, ຜູ້ທີ່ນຳຄວາມທຸກທໍລະມານ ແລະ ຄວາມເຈັບປວດມາສູ່ຈິດໃຈຂອງພະເຢຊູ ແລະ ໃນທີ່ສຸດກໍເຮັດໃຫ້ພະອົງຖືກຄຶງທີ່ໄມ້ກາງແຂນ. 이런 어떤 위치까지는 가지 말아야 되겠습니다. ພວກເຮົາເຫັນເລື່ອງລາວທີ່ຄ້າຍຄືກັນນີ້ໃນພັນທະສັນຍາເດີມໃນເລື່ອງຂອງອາການບໍ່ແມ່ນບໍ? ເຫດການນີ້ໄດ້ເກີດຂຶ້ນໃນທັນທີຫຼັງຈາກການຍຶດຄອງເມືອງເຢຣິໂກ, ເຊິ່ງເປັນເມືອງທຳອິດທີ່ພົບເມື່ອເຂົ້າໄປໃນດິນແດນການາອານ. ອາດຈະບໍ່ມີໃຜທີ່ປາສະຈາກຄວາມປາດຖະໜາໃນວັດຖຸສິ່ງຂອງ ຫຼື ຄວາມຮັ່ງມີໄດ້ຢ່າງສົມບູນ. ແຕ່ບັນຫາທີ່ເປັນເໝືອນດັ່ງບັນຫາຂອງຢູດາອິດສະກາລິໂອດຈະເກີດຂຶ້ນເມື່ອຄວາມປາດຖະໜານັ້ນຍິ່ງໃຫຍ່ຫຼາຍກວ່າຄຸນຄ່າຂອງສະຫວັນໃນຈິດໃຈຂອງພວກເຮົາ. ເນື່ອງຈາກຢູດາອິດສະກາລິໂອດໃຫ້ຄຸນຄ່າກັບຜົນປະໂຫຍດທາງໂລກຫຼາຍກວ່າພະເຈົ້າ, ລາວຈຶ່ງບໍ່ລັງເລທີ່ຈະເຂົ້າຮ່ວມໃນການຄຶງພະເຈົ້າທີ່ໄມ້ກາງແຂນ, ແມ່ນບໍ່? ໂດຍຈົດຈຳເລື່ອງນີ້ໄວ້ໃນຈິດໃຈ, ຂໍໃຫ້ພວກເຮົາແລ່ນໄປສູ່ອານາຈັກສະຫວັນຢ່າງພາກພຽນ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.